ກາບສະບາຍດີ ແລະກະສະຫວັດດີພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງ. ຄລິບນີ້ຈະພາໄປເບິ່ງພີ່ຕຳຫຼວດປະເທດໄທໃຈດີກັບຄົນລາວມາກໆທຸກຄົນເນາະ, ກໍຄືຕຳຫຼວດໄທໃຈດີກັບຄົນລາວແຮງທຸກຄົນ. ດຽວໄປເບິ່ງນຳກັນເນາະ ວ່າຊິເປັນຈັ່ງໃດເນາະ, ດຽວຂ້ອຍຈະອ່ານຂ່າວໃຫ້ຟັງເນາະ. ກໍຄືມີລົດຈາກປະເທດລາວ ລົດລາຄາແພງເນາະ, ລົດປຣາໂດເນາະທຸກຄົນເນາະ, ມາທ່ຽວປະເທດໄທ ແຕ່ໜ້າຈະເປັນຢາງລົດຮົ່ວ ຫຼື ຢາງລົດແວບນີ້ແຫຼະເນາະທຸກຄົນເນາະ. ແລ້ວກໍຕຳຫຼວດໄທເພິ່ນໃຈດີ ແລະ ມາຊ່ວຍຄົນລາວເຮົາເນາະພີ່ນ້ອງ. ດຽວຂ້ອຍຈະອ່ານຂ່າວໃຫ້ຟັງເນາະ. ສ່ອງທະບຽນລົດລາວ ຢາງແບນໜ້າຮ້ານພະຍານາກເນາະພີ່ນ້ອງ. ວັນທີ 25 ກຸມພາ 69 ເວລາປະມານ 5 ໂມງ 30 ຕຳຫຼວດທ່ອງທ່ຽວນະຄອນພະນົມ ຊຸດປະຈຳຈັງຫວັດນະຄອນພະນົມ. ຜູ້ສື່ຂ່າວໄດ້ຮັບລາຍງານສາຍຕຳຫຼວດທ່ອງທ່ຽວຊຸດປະຈຳຈັງຫວັດນະຄອນພະນົມ ນະ ຂະນະອອກປະຕິບັດໜ້າທີ່ບໍລິເວນລານພະຍາສີສັດຕະນາກນາຄະລາດ ອັນນີ້ບໍ່ ອ່ານຜິດກໍຂໍອະໄພນະພີ່ນ້ອງເນາະ, ອຳເພີເມືອງ ຈັງຫວັດນະຄອນພະນົມ ໄດ້ໃຫ້ການຊ່ວຍເຫຼືອນັກທ່ອງທ່ຽວຊາວລາວ ສາເຫດຢາງລົດແບນນະພີ່ນ້ອງເນາະ, ຢາງລົດແບນ ຫຼືວ່າຢາງລົດແວບເປັນພາສາລາວເນາະ. ເບື້ອງຕົ້ນຊ່ວຍເຫຼືອໂດຍການປ່ຽນຢາງອາໄຫຼ່ ພ້ອມແນະນຳນັກທ່ອງທ່ຽວໃຫ້ເຂົ້າອູ່ເພື່ອຕວດສອບສະພາບອີກຄັ້ງ ແລະ ຕວດເຊັກສະພາບກ່ອນເດີນທາງອອກຄັ້ງ ເພື່ອຄວາມປອດໄພ. ນັກທ່ອງທ່ຽວຊາວລາວໄດ້ກ່າວຂອບຄຸນຕຳຫຼວດທ່ອງທ່ຽວໃນການໃຫ້ຄວາມຊ່ວຍເຫຼືອຄັ້ງນີ້ ພ້ອມປະຊາສຳພັນແອັບພລິເຄຊັນ ປະມານນີ້ເນາະພີ່ນ້ອງເນາະ, ແອັບພລິເຄຊັນໄທແລນຫຍັງນີ້ ໄທແລນທູຣິສ ໂພລິສ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຫຼືວ່ານັກທ່ອງທ່ຽວເນາະ 1155 ປະມານນີ້ ແລະ ສາຍດ່ວນຕຳຫຼວດທ່ອງທ່ຽວ 1155 ເນາະພີ່ນ້ອງ ປະມານນີ້ນະ. ກໍຄືຕຳຫຼວດໄທນີ້ເນາະ ໃຈດີແຮງເລີຍເນາະພີ່ນ້ອງເນາະ ກັບຄົນລາວເຮົານີ້ນະ. ເບິ່ງນີ້ ເພິ່ນກໍເອົາມາປ່ຽນໃຫ້ເນາະພີ່ນ້ອງເນາະ, ເພິ່ນປ່ຽນຢາງປ່ຽນຫຍັງໃຫ້ລຽບຮ້ອຍເນາະ. ໂອ້ໂຫ ຖືວ່າສຸດຍອດນັ້ນແຫຼະ, ຄົນລາວເຮົາກໍຂອບຄຸນເພິ່ນເນາະ. ຂ່າວນີ້ກໍແຕ່ດົນແລ້ວລະ ແຕ່ວ່າຫາກະເຫັນເນາະພີ່ນ້ອງເນາະ, ຫາກະເຫັນແລ້ວກໍຫາກະເອົາມາລົງເນາະ ປະມານນີ້ເນາະພີ່ນ້ອງເນາະ. ກໍຄືຂ້ອຍຈະມາເວົ້າແລ້ວນະ ຄົນໄທສ່ວນຫຼາຍນີ້ກໍໃຈດີນະ ເທົ່າທີ່ເຈີມາກັບໂຕເນາະພີ່ນ້ອງ ວ່າໃຈດີ ມັກຊ່ວຍເຫຼືອ. ຢ່າງເຊັ່ນ ເຮົາຂີ່ລົດໄປ ນ້ຳມັນລົດໝົດຈັ່ງຊີ້ນະ ແຄມທາງຕາມທາງນີ້ ເຂົາຈະຊ່ວຍເຫຼືອ ແຕກຕ່າງຈາກປະເທດລາວເດ້. ປະເທດລາວນີ້ກໍຕ້ອງເຂົ້າໃຈເນາະພີ່ນ້ອງ ທີ່ເຂົາບໍ່ກ້າທີ່ຈະຊ່ວຍເຫຼືອກັນນີ້ ກໍເພາະວ່າເຂົາຢ້ານເນາະພີ່ນ້ອງເນາະ. ບາງຄົນເຂົາບໍ່ຮູ້ດອກວ່າເຂົາຄວັກເຂົາຫຍັງຫັ້ນ ເຂົາຢ້ານເນາະພີ່ນ້ອງເນາະ, ເຂົາຢ້ານເພາະວ່າເປັນຫຍັງ ບາງຄົນມັນມີແບບວ່າລັກລົດແລ້ວກໍໄປເລີຍເນາະພີ່ນ້ອງເນາະ. ຢ່າງເຊັ່ນລົດເກົ່າແລ້ວເຮັດຄືລົດແວບໂນ່ນນີ້ນັ້ນເນາະ ໄປແວບໄວ້ກາງທາງແລ້ວ ເພາະວ່າຢາກຂໍລົດເຂົາແນວນີ້ນັ້ນເນາະ, ບາງຄົນລັດຕີເອົາເລີຍເນາະ ປະມານນີ້ນະພີ່ນ້ອງ. ຄົນລາວກໍເລີຍບໍ່ກ້າທີ່ຈະຈອດຊ່ວຍເຫຼືອ ເວລາເຫັນຄົນຢູ່ແຄມທາງ ເຫັນຄົນຍ່າງໄປຕາມທາງ ເຫັນຄົນແບບວ່າລົດເສຍນີ້ ຄົນລາວຈະບໍ່ຄ່ອຍເນາະ ຈະບໍ່ຄ່ອຍຊ່ວຍເຫຼືອນະພີ່ນ້ອງ. ຕາມທີ່ສັງເກດເຫັນນະ ກໍເຂົ້າໃຈນະພີ່ນ້ອງ, ກໍຂ້ອຍກໍເປັນຄົນໜຶ່ງທີ່ບໍ່ກ້ານະ ແບບວ່າຢ້ານນະພີ່ນ້ອງເນາະ, ຢ້ານເຫັນ ກັບໄປປະເທດລາວນີ້ ເຂົາກໍເຕືອນເດ້ ເຫັນຄົນຍ່າງຕາມທົ່ງຕາມທາງອີ່ຫຍັງນີ້ ຢ່າໄປຈອດຮັບໃຫ້ຂຶ້ນລົດນຳກັນໂນ່ນນີ້ນັ້ນເນາະ, ບາງຄົນເຂົາຈີ້ເອົາຂອງເຮົາເນາະພີ່ນ້ອງເນາະ. ເປັນອັນນີ້ ແຕ່ວ່າຢູ່ປະເທດໄທນີ້ບໍ່ມີເດ້, ລົດເຮົາເສຍ ຄົນໃນໂຮງງານນີ້ເນາະພີ່ນ້ອງ ລົດນ້ຳມັນໝົດເນາະ ເປັນຜູ້ຍິງ ແຕ່ວ່າເຂົາເຕີມນ້ຳມັນໃຫ້ເລີຍເດ້. ຄົນໄທນີ້ນະພີ່ນ້ອງ ໃຈດີແຮງເດ້ ທັງໆທີ່ວ່າບໍ່ຮູ້ຈັກກັນເລີຍ ແຕ່ວ່າເຂົາເຕີມນ້ຳມັນໃຫ້ເນາະ. ສ່ວນເງິນ 40 ບາດນັ້ນ ຈະຄືນກໍຄືນ ບໍ່ຄືນກໍບໍ່ເປັນຫຍັງເນາະ, ເຂົາກໍບໍ່ໄດ້ຫວັງຫຍັງເນາະພີ່ນ້ອງ, ເຂົາກໍຊ່ວຍເລີຍ. ແລ້ວກໍມີອີກຫຼາຍຄົນເນາະ ນ້ອງຊາຍຂ້ອຍກໍ ອັນນີ້ ໂອ້ໂຫ ຄົນໄທແບບວ່າ ບາງຄົນກໍໃຈດີແຮງ ແຕ່ສ່ວນຫຼາຍເນາະພີ່ນ້ອງ ຄົນໄທສ່ວນຫຼາຍຈະໃຈດີນະ. ຕາມທີ່ເຮົາເດີນທາງໄປຫາຫຼິ້ນນັ້ນນີ້ໂນ່ນ ຕັ້ງເຊັ່ນຢູ່ນີ້ກໍຄືເຈີແລ້ວກໍເຂົາກໍໃຈດີນະ, ເຂົາກໍບໍ່ໄດ້ຮ້າຍບໍ່ໄດ້ຫຍັງເຮົານະ, ກໍຄືຖ້າເຮົາບໍ່ໄດ້ວົນວາຍນຳເຂົາ ເຂົາກໍບໍ່ໄດ້ສົນໃຈຫຍັງເຮົາເນາະ, ກໍຄືບໍ່ໄດ້ສົນໃຈຫັ້ນແຫຼະເນາະພີ່ນ້ອງເນາະ. ຕ່າງຄົນຕ່າງຢູ່ ຄ້າຍໆກັບເຮົາຢູ່ປະເທດເຮົາແລ້ວເນາະພີ່ນ້ອງ, ເຮົາບໍ່ຮູ້ຈັກເຂົາ ເຂົາກໍຢູ່ຂອງເຂົາໄປ ເຮົາກໍຢູ່ຂອງເຮົາໄປ, ເຂົາຈະບໍ່ໄດ້ມາດ່າມາຫຍັງເຮົາວ່າ ເປັນພວກລາວ ເປັນພວກໂນ່ນນີ້ນັ້ນເນາະ, ເຂົາຈະບໍ່ເວົ້າແບບນັ້ນເນາະພີ່ນ້ອງເນາະ, ຍັງບໍ່ເຫັນເນາະພີ່ນ້ອງເນາະ. ໂດຍສ່ວນຕົວແລ້ວຍັງບໍ່ຄ່ອຍເຈີເນາະ, ແຕ່ວ່າຄົນລາວເຮົານີ້ເນາະ ກັບຄົນລາວດ້ວຍກັນນີ້ຍັງດູຖູກກັນເລີຍເນາະພີ່ນ້ອງ. ແຕ່ວ່າເຮົາມາຢູ່ປະເທດໄທນີ້ຈະບໍ່ຄ່ອຍເຫັນທີ່ວ່າເດີນມາ ຍ່າງມາຕໍ່ໜ້າແລ້ວດູຖູກເລີຍ, ຍັງບໍ່ເຄີຍເຫັນເນາະ. ແຕ່ຈະເຫັນແຕ່ເຂົາຊ່ວຍເຫຼືອເນາະ ພີ່ນ້ອງເນາະ, ເຂົາຊ່ວຍເຫຼືອນູ້ນນີ້ນັ້ນເນາະ. ເຂົາກໍ ເວົ້າຈັ່ງໃດດີເນາະ ພີ່ນ້ອງເນາະ, ກໍຄືແບບວ່ານ້ຳມັນລົດໝົດ ເຂົາກໍຊ່ວຍ, ເຫັນຄົນຍ່າງ ເຂົາກໍຈອດລົດຖາມວ່າຊິໄປໃສ ໃຫ້ຂຶ້ນລົດໄປນຳເນາະ ພີ່ນ້ອງເນາະ. ອັນນີ້ກໍຄືບາງຄົນເຂົາຈອດລົດນີ້ລົງຊ່ວຍເຫຼືອເລີຍເດ້ເນາະ ພີ່ນ້ອງເນາະ. ເຮົາກໍເຫັນຫຼາຍໆຄົນຫຼາຍໆເນາະ, ສ່ວນຫຼາຍແລ້ວຄົນໄທເຂົາແບບວ່າເຫັນອົກເຫັນໃຈເນາະ ພີ່ນ້ອງ, ເຫັນອົກເຫັນໃຈກັບຄົນຕ່າງປະເທດຫັ້ນນະ, ເຫັນອົກເຫັນໃຈກັບຄົນຕ່າງປະເທດ ບໍ່ວ່າຈະເປັນຄົນລາວ ບໍ່ວ່າຈະເປັນຄົນພະມ້ານີ້ເນາະ. ເບິ່ງຢ່າງພະມ້ານີ້ເນາະ ພີ່ນ້ອງເນາະ, ໃນຄວາມຄິດຂອງຂ້ອຍນະ ຄົນພະມ້ານີ້ ໂອ້ ມາເຮັດງານໃນປະເທດໄທເນາະ, ຄົນໄທເຂົາຊິໃຫ້ກຽດ ຫຼືວ່າໃຫ້ອີ່ຫຍັງກໍເອີ້ນວ່າ ຊິໃຫ້ກຽດຢູ່ບໍ່ເນາະ ພີ່ນ້ອງເນາະ. ກໍຄືໂດຍຄວາມຄິດຂອງຂ້ອຍນະ, ອັນນີ້ຄວາມຄິດຂອງຂ້ອຍເອງເນາະ ພີ່ນ້ອງ ວ່າ ເອ ຄົນໄທກັບຄົນພະມ້ານີ້ ເຂົາຊິໃຫ້ກຽດຢູ່ບໍ່ເນາະ, ເນື່ອງຈາກວ່າເພິ່ນກໍເກີດສົງຄາມກັນສະໄໝກ່ອນເນາະ ແລະ ລ່າສຸດນີ້ເນາະ ພີ່ນ້ອງເນາະ, ສົງຄາມລະຫວ່າງຂະເໝນ ຫຼືວ່າກຳປູເຈຍນີ້ເນາະ ພີ່ນ້ອງ ຫຼືວ່າພາສາລາວເອີ້ນວ່າກຳປູເຈຍເນາະ. ແຕ່ບາງຄົນເນາະ ຍັງມີເດ້ທີ່ແບບວ່າເຮັດງານໃນປະເທດໄທເນາະ, ເຂົາບໍ່ໄດ້ແບບວ່າໄລ່ໃຫ້ເມືອເນາະ, ບໍ່ໄດ້ໄລ່ໃຫ້ເມືອ. ມັນກໍຈະມີບາງຄົນທີ່ແບບວ່າໄປດ່າເຂົາ ຫຼືໄປຢຽບເງິນເຂົາເຈົ້າເນາະ, ເຂົາກໍຕ້ອງຕາມລ່າເນາະ ພີ່ນ້ອງເນາະ, ເພາະວ່າເຈົ້າມາຢູ່ໃນປະເທດເຂົາແລ້ວ ເຈົ້າເຮັດແບບນີ້ມັນກໍບໍ່ຖືກເນາະ. ຖ້າເຈົ້າຢາກເຮັດງານເຮັດວຽກຫຍັງ ເຈົ້າມາ ເຈົ້າຮູ້ວ່າເຈົ້າມາຫາຫຍັງເນາະ, ມາຫາເງິນຫາຄຳ, ແຕ່ເຈົ້າສ້າງຄວາມເດືອດຮ້ອນໃຫ້ຕົວເອງ, ຕ້ອງລະວັງເນາະ. ອັນນີ້ກໍຝາກເຕືອນ ບໍ່ວ່າຈະເປັນຄົນລາວ ຄົນພະມ້າ ອີ່ຫຍັງກໍຢ່າເນາະ, ອັນນີ້ກໍເຕືອນໄວ້ເນາະ ພີ່ນ້ອງເນາະ. ແຕ່ວ່າສ່ວນຫຼາຍແລ້ວ ຖ້າເຮົາບໍ່ເຮັດຫຍັງໃຫ້ເຂົາຫັ້ນນະ ພີ່ນ້ອງ, ຄົນໄທນີ້ນະ ເຂົາຈະໃຈດີເດ້, ແຕ່ຖ້າເຮົາເຮັດກັບເຂົານີ້ ໂອ້ໂຫ ເບິ່ງ ຂ້ອຍເຫັນແຕ່ລະຄົນນະ ເຂົາກໍບໍ່ໄຫວຄືກັນເດ້ເນາະ ພີ່ນ້ອງ. ເຂົາລວມໃຈກັນຕາມຫາອີ່ຫຼີໃດ໋ ຄັນເຮົາວ່າເຮົາເຮັດຮ້າຍກັບເຂົາເນາະ. ແຕ່ຖ້າເຮົາບໍ່ເຮັດຮ້າຍກັບເຂົາ ຢ່າງເຊັ່ນ ຄົນກຳປູເຈຍນີ້ເນາະ ເຂົາກໍຍັງມີແບບວ່າເຮັດງານໃນປະເທດໄທ, ຂ້ອຍກໍເຫັນແບບວ່າບາງຄົນກໍເປັນຄົນດັງ ບາງຄົນກໍເປັນຄົນທຳມະດາທົ່ວໄປເນາະ, ແຕ່ວ່າເຂົາກໍຍັງອັນນັ້ນເນາະ ພີ່ນ້ອງ, ຍັງເຮັດງານໄດ້ປົກກະຕິ. ນາຍຈ້າງຄົນໄທເຂົາກໍຍັງຈ້າງເນາະ, ເຂົາບໍ່ໄດ້ໄລ່ໃຫ້ເມືອແບບວ່າ ພວກເຈົ້າຕ້ອງເມືອປະເທດເກີດສົງຄາມໂນ່ນນີ້ນັ້ນເນາະ, ປະມານນີ້ເນາະ ພີ່ນ້ອງເນາະ. ເຂົາກໍບໍ່ໄດ້ໄລ່ເມືອ, ຄົນກຳປູເຈຍກໍຍັງມີໃນເຮັດງານໃນປະເທດໄທເນາະ, ເຊິ່ງບາງສ່ວນອາດຈະເມືອແລ້ວເນາະ ພີ່ນ້ອງ, ເນື່ອງຈາກວ່າເຂົາຢ້ານ. ກໍບໍ່ວ່າກັນເນາະ ພີ່ນ້ອງເນາະ, ບາງຄົນເຂົາກໍເມືອ ບາງຄົນເຂົາກໍເລືອກທີ່ຈະບໍ່ເມືອ. ເປັນຫຍັງຈຶ່ງວ່າບໍ່ເມືອ? ບໍ່ເມືອແລ້ວຢູ່ພີ້ກໍໄດ້ເງິນຫຼາຍກວ່າຢູ່ປະເທດຕົວເອງເນາະ ພີ່ນ້ອງເນາະ, ບໍ່ຄ່ອຍໄດ້ລຳບາກເນາະ, ໄດ້ທັງກິນ ໄດ້ທັງສົ່ງເມືອບ້ານ, ເຂົາກໍເລືອກທີ່ຈະມາຢູ່ພີ້ເນາະ ພີ່ນ້ອງເນາະ, ປະມານນີ້. ບາງຄົນເມືອແລ້ວກໍຢູ່ບໍ່ໄດ້ ກໍຍັງລັກກັບມາໄດ້ ຍັງລັກກັບເຂົ້າມາເນາະ, ກໍມີໃຫ້ເຫັນຫຼາຍແຫ່ງ ຕຳຫຼວດແຖວຊາຍແດນເພິ່ນຈັບໄດ້ຫັ້ນນະ ພີ່ນ້ອງນະ, ທັງໆທີ່ວ່າມີສົງຄາມນັ້ນ ເຂົາກໍຍັງລັກເຂົ້າມາ ລັກລອບເຂົ້າມາໃນປະເທດໄທນະ ພີ່ນ້ອງ, ປະມານນີ້ເນາະ. ຄລິບນີ້ກໍຊິຈົບປະມານນີ້ເນາະ ພີ່ນ້ອງເນາະ, ເວົ້າກ່ຽວກັບຄົນໄທໃຈດີເນາະ ພີ່ນ້ອງນະ, ຄົນໄທກໍໃຈດີພໍແຮງຢູ່ເນາະ, ສ່ຳນີ້ນະເນາະ, ຊິຫາສ່ຳໃດເຖິງໃດເນາະ, ຖ້າເຮົາໄປຢູ່ຕ່າງປະເທດເນາະ. ຂ້ອຍກໍເຫັນຫຼາຍໆໃນຂ່າວນະ ແບບວ່າໂດນດູຖູກ ໂດນຢຽດໂນ່ນນີ້ນັ້ນເນາະ, ແຕ່ຢູ່ນີ້ບໍ່ຄ່ອຍໄດ້ຢຽດປານໃດເນາະ, ຖ້າເຮົາຢູ່ ມັນຢູ່ນີ້ກໍບໍ່ຄ່ອຍເຫັນເຂົາຢຽດນະ, ເຮົາຍ່າງໄປຕາມທົ່ງຕາມທາງຫຍັງກໍບໍ່ເຫັນນະ. ທຸກມື້ປັດຈຸບັນນີ້ນະ ພີ່ນ້ອງ, ເຮົາກໍຂີ່ລົດໄປຫຍັງ ເຂົາກໍບໍ່ໄດ້ສົນໃຈກັບເຮົາເນາະ, ກໍຄ້າຍໆກັບຄົນລາວແຫຼະ ຂ້ອຍຄິດວ່ານະ, ຄ້າຍໆກັບຄົນທາງບ້ານເຮົາແຫຼະ, ເຮົາບໍ່ຮູ້ຈັກເຂົາ ເຮົາກໍຂະໜາດຮູ້ຈັກກໍຍັງແບບວ່າບໍ່ໄດ້ສົນໃຈກັນແຫຼະເນາະ, ປະມານນີ້. ຄລິບນີ້ກໍຊິຈົບປະມານນີ້ເນາະ ພີ່ນ້ອງເນາະ. ກາບຂອບຄຸນ ແລະ ຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະ ພີ່ນ້ອງ. ຄລິບໜ້າຈັ່ງຊິມາພໍ້ກັນໃໝ່ວ່າຂ້ອຍຊິມາເວົ້າກ່ຽວກັບຫຍັງເນາະ ພີ່ນ້ອງ. ຢ່າລືມກົດໄລ ກົດ Subscribe ຫຼືວ່າກົດຕິດຕາມໃຫ້ແດ່ເນາະ ພີ່ນ້ອງ ເພື່ອເປັນກຳລັງໃຈເນາະ.